ເປັນຂ້າພະເຈົ້າ ຊາ ໄຊຍະພັນທອງ ຫົວໜ້າໜ່ວຍງານກິລາກາຍະກຳ ປະຈຳຫ້ອງການສຶກສາທິການ ແລະ ກິລາເມືອງຄຳ ກໍຖືວ່າເປັນກຽດພາກພູມໃຈເປັນຢ່າງຍິ່ງເນາະ ທີ່ໄດ້ເຂົ້າຮ່ວມກອງປະຊຸມກິລາຣັກບີ້ເນາະ. ກິລາຣັກບີ້ນີ້ກໍຖືວ່າມັນມີຄວາມສຳຄັນຫຼາຍເນາະ, ຖືວ່າມັນເຮັດໃຫ້ເດັກນ້ອຍເນາະ ຖືວ່າໄດ້ມີສ່ວນຮ່ວມ ຫຼືວ່າໄດ້ຫຼິ້ນກິລາປະເພດນີ້ເນາະ, ກໍຖືວ່າຫຼາຍສິ່ງຫຼາຍຢ່າງທີ່ໄດ້ຮຽນຮູ້ນະເນາະ. ເດັກນ້ອຍນີ້ຖືວ່ານອກຈາກທີ່ໄດ້ຫຼິ້ນກິລາແລ້ວເນາະ ເຂົາເຈົ້າຍັງໄດ້ຮຽນຮູ້ຫຼາຍສິ່ງຫຼາຍຢ່າງ ໂດຍສະເພາະຖືວ່າທັກສະຂອງຊີວິດເນາະ ຖືວ່າເຂົາເຈົ້າກໍໄດ້ຮຽນຮູ້ຫຼາຍຢ່າງເນາະ. ອັນນີ້ຖືວ່າເປັນຜົນທີ່ດີກ່ຽວກັບການມີສ່ວນຮ່ວມໃນກິລາຣັກບີ້ນີ້ເນາະ, ກໍຖືວ່າມີຫຼາຍສິ່ງຫຼາຍຢ່າງທີ່ເດັກນ້ອຍເຮົາໄດ້ຮຽນຮູ້ ຫຼືວ່າມີຄວາມສົນໃຈຕໍ່ກັບກິລາປະເພດນີ້ເນາະ. ກ່ຽວກັບທັກສະຊີວິດເນາະ ກ່ຽວກັບການຮຽນຮູ້ກ່ຽວກັບກິລາຣັກບີ້ນັ້ນເນາະ ເຂົາເຈົ້າກໍຈະໄດ້ຮຽນຮູ້ກ່ຽວກັບການດຳລົງຊີວິດເນາະ ເປັນຕົ້ນວ່າ ການເຄົາລົບຜູ້ໃຫຍ່ ຫຼືວ່າການເຮັດວຽກ ຊ່ວຍວຽກຄອບຄົວເນາະ ການຈັດແບ່ງເວລາເນາະ ການຫຼິ້ນກິລາ ແລ້ວກໍຍັງມີຫຼາຍໆອັນທີ່ເຂົາເຈົ້າໄດ້ຮຽນຮູ້ນະ. ໂຕນີ້ກໍຖືວ່ານອກຈາກທີ່ໄດ້ຫຼິ້ນກິລານີ້ແລ້ວເນາະ ເຂົາຍັງໄດ້ຮຽນຮູ້ກ່ຽວກັບບົດບາດຍິງຊາຍເນາະ ຮູ້ເຄົາລົບເຊິ່ງກັນແລະກັນ ການຮຽນຮູ້ທີ່ດີວ່າຊັ້ນຊະເນາະ ຮຽກຮ້ອງມາຍັງສັງຄົມຢູ່ໃນທຸກພາກສ່ວນນັ້ນແຫຼະ ບໍ່ວ່າຈະເປັນຊາວໜຸ່ມເຍົາວະຊົນຢູ່ບ້ານ ຢູ່ສຳນັກງານອົງການ ຫຼືຢູ່ພາຍໃນໂຮງຮຽນເນາະ ກໍຮຽກຮ້ອງຢາກໃຫ້ຫັນມາຫຼິ້ນກິລາປະເພດນີ້ໃຫ້ຫຼາຍຂຶ້ນເນາະ ເພາະວ່າກິລາປະເພດນີ້ນີ້ມັນໄດ້ຮຽນຮູ້ຫຼາຍສິ່ງຫຼາຍຢ່າງເນາະ ກໍຖືວ່າມີຄວາມສາມັກຄີ ຫຼືວ່າມີຄວາມມ່ວນຊື່ນຫຼາຍເນາະ. ອັນນີ້ກໍຮຽກຮ້ອງມາຍັງທຸກພາກສ່ວນນັ້ນ ຈົ່ງມີຄວາມເຂົ້າໃຈ ແລ້ວກໍຫັນມາຫຼິ້ນກິລາປະເພດນີ້ໃຫ້ຫຼາຍຂຶ້ນເນາະ.